ໂດຍ ສະບາຍດີ. ອ້າວ ເຈົ້າ ສະບາຍດີ. ສະບາຍດີສາວໂສດ. ໜ້າໃໝ່ບໍ່? ໜ້າໃໝ່ຫຼືໜ້າເກົ່າ? ໜ້າເຖົ້າໆຄືເກົ່າ. ໜ້າໃໝ່ຫຼືໜ້າເກົ່າ? ໜ້າເຖົ້າຄືເກົ່າ. ມື້ນີ້ກໍໄດ້ມາຫາສາວໂສດເນາະທຸກຄົນ. ຫຼາຍຄົນກໍຄືຊິຈື່ເນາະ ແຕ່ວ່າອີກສ່ວນໜຶ່ງເພິ່ນກໍອາດຈະບໍ່ຮູ້ຈັກເນາະ. ມີແຕ່ວ່າ ແມ່ນ ຊິຂໍອະນຸຍາດຖາມໃໝ່ທັງໝົດເນາະ. ກ່ອນອື່ນແນະນຳໂຕແດ່ ຊື່ວ່າແນວໃດ? ສາວແຫຼ້ເສີມສວຍເດີ. ໂອ້ ມີສາຍາເສີມສວຍແມ່ນບໍ່? ເສີມສວຍເດ້ ຈັກໜ້ອຍເຂົາຊິວ່າສາວແຫຼ້ບ້ານນາ. ໂດຍ ກໍຄືຕອນນີ້ນີ້ອາຍຸເທົ່າໃດແລ້ວ? ປະມານ 41 ນີ້ແຫຼະ. 41 ປີ ຍັງບໍ່ຈົບຜູ້ງາມໄດ໋ເນາະ. ບໍ່ໄດ້ມາຫາແຕ່ດົນ ຜູ້ຖາມນີ້ກໍລືມເບິດຄືກັນເນາະທຸກຄົນ. ເລີ່ມຖາມໃໝ່ເນາະ. ແມ່ນ. ເລີ່ມນັບໜຶ່ງໃໝ່ຊະ. ແມ່ນໆ. ຊື່ສາວແຫຼ້. ໂດຍ ແມ່ນ. ຜ່ານຈັກປີແລ້ວບໍ່? 41. 41. ຜ່ານມານີ້ເຄີຍສ້າງຄອບຄົວບໍ່ເອື້ອຍ? ກະ ໂອ້ ສ້າງຢູ່ ມີລູກສາມຄົນ. ຍິງຫຼືຊາຍ? ອໍ ຍິງສອງ ຊາຍໜຶ່ງ. ເອົາ ປັດຈຸບັນນີ້ເພິ່ນໃຫຍ່ເບິດແລ້ວບໍ່? ກໍຍັງຮຽນຢູ່ ຍັງຮຽນໝົດສາມ. ຍັງເຂົ້າໂຮງຮ່ຳໂຮງຮຽນເນາະ. ແມ່ນ ຍັງເຂົ້າ. ແລະທາງເອື້ອຍເດ ໂສດບໍ່ຕອນນີ້? ໂສດ. ບໍ່ມີຄົນເຂົ້າມາຈີບເລີຍບໍ່? ຜ່ານມາແລ້ວກໍຜ່ານໄປ ໄມ່ມີໃຄເປັນເຈົ້າຂອງ. ໂອ້. ບັດນີ້ຜ່ານໄປໝົດແລ້ວກໍເຫງົາເດ້ ບັດນີ້ບໍ່ມີຄົນຄຸຍເດ້. ໂອ້ ແບບວ່າເຂົ້າມາແລ້ວຈິງຈັງ ບໍ່ມີ ຕັ້ງຫຼັກປັກຖານ ບໍ່ມີ. ພໍໄດ້ແຕ່ຄຸຍໆ. ແມ່ນ ເຂົາກໍເພື່ອເລືອກ ກໍບໍ່ຕິເຂົາດອກ ເລືອກສິ່ງທີ່ດີທີ່ສຸດສຳລັບໃຜມັນຫັ້ນແຫຼະ. ໂດຍ ເຂົ້າໃຈເຂົາເຈົ້າ ກໍບໍ່ວ່າ. ຄືເປີດໃຈນີ້ແບບ ເປີດໃຈແບບໃດເທື່ອນີ້ນີ້? ເປີດໃຈຫາຄົນຄຸຍແກ້ເຫງົາບໍ່ ຫຼືວ່າ? ກໍຄຸຍໄປ ຄຸຍກັນເບິ່ງວ່າຊັ້ນຊະ. ຄຸຍກັນເບິ່ງ. ຄັນຖືກໃຈພ້ອມ ກໍພ້ອມ ຄັນຖືກໃຈ. ໂດຍ. ຄັນເຂົ້າໃຈກັນລະຫວ່າງຄົນສອງຄົນ. ພ້ອມສະຫຼະໂສດເລີຍເນາະ. ແມ່ນ. ຢາກໄດ້ຜູ້ບ່າວແບບເປັນປະມານໃດ ນິໄສໃຈຄໍ? ກໍໃຫ້ອາຍຸຫຼາຍກວ່າເຮົາແດ່ ສ່ຳເຮົາແລ້ວຊິເອົານ້ອຍ ມັນກໍຄືຊິບໍ່ມີຜູ້ສົ່ງເສີມເຮົາດອກ. 41 ກໍຢາກໄດ້ທີ່ 40 ຂຶ້ນໄປເນາະ. ແມ່ນໆໆ. ຮອດຈັກປີບັດ? ກໍບໍ່ຈຳກັດ ໃຫ້ໄປມາໄດ້ຫັ້ນແຫຼະ. ດູແລຕົວເອງໄດ້ນຳ ໄປມາໄດ້ ນອນຕິດຕຽງກໍບໍ່ເອົາ ຊ່ອຍເຫຼືອຕົວເອງບໍ່ໄດ້ ເຮົາຜູ້ຊິຊ່ອຍນີ້ ເຮົາກໍຍາກຄືກັນເດ້. ແບບຕົງໆໄປເລີຍນະເນາະ. ເອົາຕົງໃດ໋ ຂ້ອຍເປັນຄົນເວົ້າຕົງ. ໂດຍ. ໄປມາໄດ້ ຊ່ອຍເຫຼືອຕົວເອງໄດ້ ເຮົາກໍບໍ່ແມ່ນວ່າບໍ່ເບິ່ງບໍ່ແຍງເນາະ ຊິໃຫ້ເບິ່ງແຍງຕິດຕຽງນີ້ກະ ມັນເປັນໄປຍາກ ນອກຈາກວ່າຢູ່ນຳກັນແລ້ວນີ້ ຢູ່ໄປແລ້ວຂ້ອຍຕິດຕຽງນີ້ ຈຳເປັນແຫຼະເນາະ ໄດ້ມາຢູ່ນຳກັນເລີຍເດ້. ຄັນແບບວ່າຕອນທັນໄດ້ຄຸຍກັນນີ້ກໍຢາກໄດ້ຄົນທີ່ວ່າແຂງແຮງ. ແມ່ນໆ ໃຫ້ໄປມາໄດ້. ຄັນວ່າຢູ່ໄປແລ້ວຕິດຕຽງ ມາຢູ່ນຳເຮົາແລ້ວຕິດຕຽງກໍຈຳເປັນດູແລກັນໄປ. ໂອ້ ສຽງລົດດັງເນາະ ສຽງລົດດັງ. ມັນແຄມທາງເດ້ເນາະ. ກໍຄືຖ້າໄດ້ເປັນຄູ່ກັນແລ້ວກໍຊິເບິ່ງແຍງ. ແມ່ນ. ເບິ່ງແຍງກັນເພິ່ນວ່າ. ແມ່ນໆ. ຢາກໄດ້ຄົນທີ່ວ່າມີຖານະບໍ່? ມີເງິນມີຄຳຫຼາຍບໍ່ ຫຼືວ່າແບບໃດ? ກະວ່າຫຼາຍບໍ່ ກະໃຫ້ແບບວ່າຊັບພອດເຮົາແດ່ວ່າຊັ້ນຊະ ເຮົາກະລຳບາກຫາເງິນຜູ້ດຽວລ້ຽງລູກເນາະ ພາລະມັນກະຫຼາຍ ກໍຕ້ອງເຂົ້າໃຈ ເອົາຄົນທີ່ພ້ອມວ່າຊັ້ນຊະ. ພ້ອມທີ່ຈະດູແລເຮົານີ້. ແມ່ນໆ ພ້ອມ. ມາທາງ ເຂົາອາດຊິເປັນທາງແບບວ່າ ຂ້ອຍມີທາງເງິນ ແຕ່ຂ້ອຍຂາດຄວາມອົບອຸ່ນ ຫຼືວ່າຂາດຄວາມຮັກ ເຮົາກໍມີໄດ້ໃຫ້ຢູ່. ປະມານນັ້ນບໍ່? ແມ່ນໆ. ພ້ອມແບບວ່າຈິງຈັງ ແລ້ວກໍຊື່ສັດກັບເພິ່ນຊີ້ບໍ່? ແມ່ນ. ຮັກດຽວໃຈດຽວເນາະ. ແມ່ນ. ທຳອິດເຂົາກໍອາດຊິຄົບເພື່ອເລືອກ ກໍເລື່ອງຂອງໃຜຂອງລາວເນາະ ກໍມີສິດເດ້ເນາະ ມັນຍັງບໍ່ໄດ້ເປັນຂອງເຮົາ ເຮົາກໍບໍ່ຫ້າມເພິ່ນເດ້. ໂດຍ ຖ້າໃຫ້ ເລືອກຄືກັນເນາະ. ເລືອກ ເຮົາກໍເລືອກ ເຮົາຍອມຮັບຢູ່ວ່າເຮົາກໍເລືອກ. ຜ່ານເຂົ້າມາໃຫ້ເລືອກນີ້ກໍຫຼາຍຢູ່ ແຕ່ວ່າຍັງບໍ່ໄດ້ຈັກຄົນເນາະ. ມັນບໍ່ແມ່ນວ່າບໍ່ໄດ້ທີ່ເຮົາໄດ້ ເຂົາຫານັບຈາກ 100 ມາຫາເຮົາໂລດ. 100 ແລ້ວກໍລົດລົງມາເລື້ອຍໆ ເຮົາພັດນັບຈາກໜຶ່ງຂຶ້ນໄປ ພໍຊິຮອດ 100 ແລ້ວເຮົາເຕັມທີ່ແລ້ວ ເຂົາກໍຖອຍເລີຍເດ້ເນາະ. ກໍຢ່າເຂົາແຫຼະເນາະ ກໍບໍ່ຕິບໍ່ວ່າໃຜ. ບໍ່ວ່າກັນ ກໍສູ່ຄົນສູ່ບໍ່ວ່າກັນ ສິດຂອງໃຜມັນ. ແມ່ນ ເພາະວ່າໜຶ່ງມາ ເຮົາຜູ້ໃຫຍ່ແລ້ວ ສອງມາເຮົາມີອາຊີບ. ເຖິງເຮົາບໍ່ມີເຂົາ ເຮົາກໍຫາກິນຢູ່. ຢູ່ໄດ້ເນາະ. ຢູ່ໄດ້ວ່າຊັ້ນສາ. ໂດຍ ກໍບໍ່ຕິ. ປັດຈຸບັນນີ້ແບບວ່າເປັນແມ່ຄ້າເສີມສວຍເລີຍ? ແມ່ນໆ. ຮ້ານຂອງເຈົ້າຂອງເລີຍບໍ່? ໝ່ອງເຊົ່າ. ເຊົ່າຮ້ານເຂົາເຈົ້າເນາະ. ແມ່ນ ເຊົ້າເປີດຮ້ານ ແລງກັບເຮືອນ. ແຕ່ລະມື້ນີ້ນອກຈາກເປີດຮ້ານແລ້ວເຮັດຫຍັງອີກແດ່? ບໍ່ໄດ້ເຮັດຫຍັງ. ລູກເຕົ້ານີ້ເດຊະ? ລູກເຕົ້າກໍຢູ່ໂຮງຮຽນ ໄປໂຮງຮຽນ. ໄປເອງມາເອງເລີຍ? ແມ່ນ. ໂອ້ ເຊົ້າແລ້ວໄປສົ່ງຢູ່. ອໍ ແຕ່ຄືແລງແຫຼະ ບາງເທື່ອເຮົາຄາລູກຄ້າມັນຄ່ຳເດ້. ໂດຍ. ເພິ່ນເລີ່ມແບບຈັກຄວາມແລ້ວເນາະ ຮູ້ຄວາມ. ແມ່ນ ແລ້ວກໍ ແມ່ນ ໄປມາເອງໄດ້. ແມ່ນ ກະຄ່ອຍສະບາຍຂຶ້ນວ່າຊັ້ນຊະ. ແຕ່ລະມື້ເປີດຈັກໂມງ ປິດຈັກໂມງ? 8 ປິດເລງປະມານ 6 ເພາະວ່າເຮົາຕ້ອງແຕ່ງເຂົ້າແຕ່ງນ້ຳໃຫ້ພໍ່ເຖົ້າກິນຢູ່ເຮືອນເດ້. ເຮົາມີພໍ່ເດ້ ເຖົ້າແລ້ວ. ໝາຍເຖິງພໍ່ຂອງເອື້ອຍເນາະ? ແມ່ນ. ເຖົ້າແມ່ໄດ້ເຊີຍ? ເຖົ້າແມ່ເສຍໄດ້ 6-7 ປີແລ້ວເດ້. ຕອນນີ້ນີ້ຄືຢູ່ເຮືອນຈັກຄົນ? ຢູ່ເຮືອນຫັ້ນ ລູກເອື້ອຍ ແລ້ວກໍເອື້ອຍ ແລ້ວກໍພໍ່ເອື້ອຍ. ເບິດເທົ່ານັ້ນເນາະ? ແມ່ນ. ອ້າຍເອື້ອຍນ້ອງບໍ່ມີ? ເອື້ອຍນ້ອງເຂົາຢູ່ໄທໝົດ. ອໍ ກໍມີແຕ່ສອງຄົນເຂົາຢູ່ໄທ ເຂົາບໍ່ໄດ້ຄ່ອຍມາດອກ. ເຂົາກໍຄອບເຂົາຄົວເຂົານະ. ກໍຄືເປັນເຮືອນຊານບ້ານຊ່ອງຂອງເອື້ອຍເອງເລີຍ? ບໍ່ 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 ເອື້ອຍບໍ່ມີເຮືອນຊານດະ. ບໍ່ມີເຮືອນຊານ. ບໍ່ມີເຮືອນຊານ. ນອນເພິ່ນ ກໍນອນແບບຂອງອັນນ້ອງເຂົາເຮັດເດ້ ເຂົາສ້າງໄວ້ ແລ້ວກໍເຮົາກໍຢູ່ກັບພໍ່ຫຍັງແຫຼະ ລ້ຽງພໍ່ລ້ຽງຫຍັງ ກໍເຂົາກໍບໍ່ໄດ້ມາຢູ່ດອກກັບເຮົາ ແຕ່ວ່າເຮົາກໍຍັງມີເປັນຂອງເຮົາເອງຢູ່. ແຕ່ກໍບາງ ຄູ່ມື້ນີ້ເຮົາກໍຫາເງິນລ້ຽງລູກກໍພໍແຮງເນາະ. ຄັນເຮົາຊິຂໍຂອດໄປເຮັດເຮືອນເຮັດບ່ອນຢູ່ ກໍມາຄິດໃສ່ວ່າ ຄັນເຮົາໄປເຮັດບ່ອນໃໝ່ ກໍບັດນີ້ໃຜກໍບໍ່ໄດ້ລ້ຽງພໍ່ເດ້ ບໍ່ມີຜູ້ຢູ່ ເອື້ອຍນ້ອງເຂົາກໍບໍ່ໄດ້ໃຫ້ໄປໃສຫັ້ນນະ. ໃຫ້ຢູ່ ເພາະວ່າເຂົາກໍຢູ່ພຸ້ນ. ມີຜູ້ເບິ່ງໃນຄັນຈະອອກເນາະ. ແມ່ນ ແຕ່ກໍເຮືອນເຂົາກໍຊິບໍ່ມີຜູ້ເບິ່ງອີກ. ແຕ່ເວລາແບບເພິ່ນກັບມາແລ້ວຕ້ອງໄດ້ຄືນເພິ່ນບໍ່? ໝາຍເຖິງ ມັນກໍເປັນຂອງເພິ່ນ ກໍແລ້ວແຕ່ ກໍໃຫ້ເພິ່ນ. ໂອ້ ເຂົາກໍມາຄູ່ປີຢູ່ ທຸກໆປີ. ໂດຍ. ແຕ່ຂ້ອຍກໍບອກເຂົາຢູ່ໃຫ້ມາຢູ່ ຖ້າເຂົາບໍ່ມາຢູ່ ມາຢູ່ໂລດ ຂ້ອຍກັບລູກຂ້ອຍບໍ່ໄດ້ຍາກ. ຄືປຽບທຽບວ່າເຮົາເຊົ່າເນາະ ເຮືອນ 200,000 ເຮົາກໍຢູ່ໄດ້ເບິດ. ເຮືອນມີແຕ່ຫຼັງງາມໆ 2-3 ແສນໜຶ່ງ. ອັນນີ້ອາໄສວ່າເຮົາຢາກຢູ່ທຳມາຫາກິນຊື່ໆຫັ້ນນະ. ຄັນຄືຂ້ອຍສອງສາມສີ່ແມ່ລູກ ຂ້ອຍປຸກຕູບຢູ່ກໍໄດ້ ຄັນມີຜູ້ເບິ່ງພໍ່ຫັ້ນນະ. ເຮົາເປັນຄົນສະບາຍຢູ່ແລ້ວ. ໂອ້ ເຮົາດິນເຮົາກໍມີ ຫຍັງເຮົາກໍມີ. ແມ່ນ. ໂອ້. ເຮົາມີລູກເຮົາກໍເລີ່ມໃຫຍ່ໝົດແລ້ວເດ້. ທຸກມື້ນີ້ເຮົາກໍບໍ່ໄດ້ຍາກຫຍັງ ເພາະພິລຶກ ນອກຈາກວ່າຄ່າໃຊ້ຈ່າຍເງິນມັນຫຼາຍຊື່ໆ. ຄືເຮົາຄັນມີຜູ້ເບິ່ງພໍ່ນີ້ ໂອ້ຍ ເຮົາປຸກຕູບຢູ່ກັບລູກ ເຮົາບໍ່ໄດ້ຍາກ. ໂດຍ. ສະບາຍ ເຂົາກໍບໍ່ຢາກໃຫ້ໄປໃສແຫຼະ ເຂົາກໍຍາກ ບໍ່ມີຜູ້ເບິ່ງຄືກັນ. ເຮືອນຊານ ພໍ່ເພິ່ນກໍຍັງແບບໄປມາໄດ້ຢູ່ບໍ່? ໄປມາໄດ້ ແຕ່ຢາກອັລໄຊເມີໜ້ອຍໜຶ່ງ ແບບ 70 ປາຍນີ້ເດ້ ຊິເຂົ້າ 80 ແລ້ວ. ຫຼືຍ່າງຫຼົບເຂົ້າຫຼົບອອກແລ້ວ ເພື່ອຊິໄປຮອດໃສກະ ລາວຈັ່ງປະບໍ່ໄດ້ເດ້. ໂດຍ. ບາງເທື່ອລາວເປີດນ້ຳ ລາວກໍຖິ້ມມ້ຽນແບບນີ້ນະ ລາວດັງໄຟລາວກໍລືມ. ເຮົາຕ້ອງຈຳກັດ ແຕ່ເກົ່າຫາເອື້ອຍຫາ 7-8 ໂມງເອື້ອຍຈະປິດຮ້ານ. ນອກຈາກວ່າຈຳເປັນອີ່ຫຼີແຫຼະ ມີລູກຄ້າຕໍ່ໆ ແລ້ວເຮັດສີເຮັດເຄມີຫຍັງແລ້ວ ເຮົາຢູ່ເດິກໄດ້. ແບບຄືເຮົາມາກາງເວັນແບບຊີ້ ເພິ່ນບໍ່ໄດ້ແບບເຮັດອີ່ຫຍັງບໍ່? ຫຶ? ເພິ່ນກໍຢູ່ເຮືອນ ເພິ່ນໄປນາ. ແລງແລ້ວມາ ສ່ຳນີ້ນະມາແລ້ວ ຮອດເຮືອນແລ້ວ. ໂດຍ. ໄປຄູ່ມື້? ຄູ່ມື້ ຄັນບໍ່ເປັນວິນ. ໂອ້. ຄັນເປັນວິນແລ້ວຢູ່. ຫ້າມກໍບໍ່ໄດ້. ເພິ່ນມັກບໍ່? ເພິ່ນຢາກໄປແນວນັ້ນ. ຫາກໃຄທີ່ວ່າເພິ່ນຍັງກັບມາເຮືອນໄດ້ເນາະ. ຫາກຕາເວັນຕົກດິນແລ້ວບໍ່ຈື່ທາງມາ. ເອົ້າ. ແບບບໍ່ເຫັນຮຸ່ງບໍ່ ລາວເວົ້າຫັ້ນນະ. ເຮົາຊິພາໄປຜ່າຕັດອີ່ຫຍັງແລ້ວ ລາວພັດເຊົາສູບຢາບໍ່ໄດ້ ບໍ່ໄດ້. ໂອ້. ລາວເລືອກທີ່ລາວຈະສູບຢາ ເພາະວ່າຄັນຜ່າຕັດຕາເນາະ ມັນກະຕ້ອງຄວັນບໍ່ຖືກ. ສູດຢາກໍບໍ່ໄດ້ເນາະ. ມັນບໍ່ໄດ້ໃດ໋ ຜ່າຕັດຕາ 2 ເດືອນ 3 ເດືອນພຸ້ນໃດ໋. ຄວັນມັນເດ້. ໂດຍ ອັນຕະລາຍ. ມັນກໍມີທີ່ມາທີ່ໄປເນາະ. ແມ່ນ. ຄືແບບຮັກສາໄດ້ຢູ່ ແຕ່ແບບເຮົາຄະລຳບໍ່ໄດ້. ແມ່ນ ເຮົາຄະລຳບໍ່ໄດ້ ກໍເລືອກຂອງໂຕຜູ້ກ່ຽວເດ້. ເຮົາຊິໄປຂັດເພິ່ນກໍບໍ່ໄດ້. ແຕ່ສົມມຸດວ່າຄືເຮົານີ້ກໍຢູ່ກັບລູກກັບເຕົ້າ ແລ້ວກັບພໍ່ເນາະ. ແມ່ນ. ມື້ໜ້າມື້ໃນ ຖ້າວ່າມີຄົນທີ່ວ່າເພິ່ນພ້ອມດູແລເຮົາ ຄືເອື້ອຍເວົ້ານີ້ ຈະໄປຢູ່ນຳເພິ່ນບໍ່ ຫຼືວ່າແນວໃດ? ຍັງໄປບໍ່ໄດ້ ຄັນຍັງມີພໍ່ຢູ່ແຫຼະ ແຕ່ວ່າໄປໆມາໆໄດ້. ແຕ່ວ່າໃຫ້ເຮົາໄປຢູ່ປະຈຳ ໜຶ່ງມາລູກເຮົາກໍຍັງຮຽນບໍ່ຈົບ. ສອງມາພັດພໍ່ເຮົາກໍເຖົ້າແລ້ວ ຄັນເຮົາຊິໄປຢູ່ເລີຍມັນກໍຍາກ. ຍາກ. ເພາະເດັກນ້ອຍນີ້ຖ້າຂາດພໍ່ຫຼືຂາດແມ່ ຂາດໃຜກໍແລ້ວແຕ່ ເຮົານີ້ເປັນທັງພໍ່ທັງແມ່ເນາະ ມາຕະຫຼອດ ແລ້ວວັນໜຶ່ງເຮົາຊິຖິ້ມລູກເຮົາໄປໄດ້ຈັ່ງໃດ? ບໍ່ໄດ້. ແຕ່ໄປໄດ້ວ່າ ເອີ ໂອເຄ ຈະມາຫາຂ້ອຍເດີ ຂ້ອຍຄິດຮອດ ເອີ ໄປໄດ້ ແຕ່ກະຢູ່ໄດ້ອາດຊິບໍ່ດົນຫັ້ນນາ. ສອງສາມມື້ແບບນີ້ຫັ້ນນາ. ໝາຍເຖິງຢູ່ຖາວອນບໍ່ໄດ້. ແມ່ນ. ເອີ. ເພິ່ນກໍວ່າຊິວ່າໄປໄດ້ບໍ່ໄດ້ເລີຍນີ້ກໍມັນກະໄດ້ຢູ່ ບາງຄັ້ງບາງຄາວ. ແມ່ນ ມັນກະເບິ່ງຈັງຫວະວ່າ ໂດຍ ລູກເຕົ້າເຮົາຢູ່ດີມີແຮງບໍ່ ອີ່ຫຍັງບໍ່ຫັ້ນນາ. ກະເດັກນ້ອຍມັນກໍເລີ່ມໃຫຍ່ແລ້ວເດ້. ຮ້ານນີ້ເປີດຕະຫຼອດເລີຍບໍ່? ທຸກມື້ ເປີດຕະຫຼອດ ທຸກມື້ ຄັນມີວຽກແລ້ວກໍປິດໄປຄືກັນ. ໂອ້. ບາງເທື່ອເຮືອນດີຜີຕາຍ ເຮືອນບຸນເຮືອນສິນເຮືອນທານ ແບບຜູກຄໍຕໍ່ແຂນ. ໂດຍ. ເຮົາມີວຽກເຮົາກໍຕ້ອງປິດໄປ ເຮົາຄົນຜູ້ດຽວເດ້ສະ. ຄັນວ່າວ່າງໆກໍຄືເປີດຕະຫຼອດເລີຍເນາະ. ແມ່ນ ຄັນວ່າງເຮົາກໍເປີດ. ມີເວລາຄຸຍກັບຜູ້ບ່າວຢູ່ບໍ່? ເອົາຕົງໆ. ມີເວລາຫາບໍ່? ກໍຄືໜຶ່ງມາ ຄັນກັບເຮືອນປະມານ ກັບເຮືອນນີ້ 6 ໂມງເນາະ ເຮົາກໍແຕ່ງຢູ່ແຕ່ງກິນ ເຮັດຫັ້ນເຮັດນີ້ ບາງເທື່ອເຮືອນຮົກ ເຮົາກໍໄດ້ອະນາໄມເຮືອນເນາະ ເຮືອນແລ້ວ ອາບນ້ຳອາບໃນ 8 ໂມງແລງ 8 ໂມງແລງແລ້ວແຫຼະສະບາຍ. ຮອດ 10 ໂມງເຄິ່ງກາງຄືນ. ມີເວລາໃນຊ່ວງນັ້ນ. ແມ່ນ ນອກນັ້ນເຮົາກໍຫຼັບເລີຍເດ້ ເຮົາເມື່ອຍ. ໂດຍ. ບອກຕົງໂລດເດ້ເນາະ ບາງຄົນ ໂອ້ຍ ໂທເດິກ 11 12 ໂມງບໍ່ຮັບ ເອີ ຢ່າຮ້າຍຂ້ອຍ. ຫຼັບແລ້ວ. ໂອ້ ຫຼັບແລ້ວ. ບາງເທື່ອ ເອົ້າ ຄືສັບເນາະ ມັນກໍວາງຢູ່ຫັ້ນແຫຼະ ເຮົາໄປຊິສົນໃຈ. ດຽວເຮົາຫຼັບກໍຄືຫຼັບເຮົາ. ຫາກເລື່ອງໄປຫຼິ້ນນີ້ບໍ່ໄດ້ໄປບໍ່? ບໍ່ ເຮົາບໍ່ຢາກຖິ້ມລູກເຮົາກາງຄ່ຳກາງຄືນ ກັບບໍ່ເຄີຍແດ່ວ່າຊັ້ນຊະ. ໂດຍ. ນອກຈາກວ່າ ສ້າງສັນບໍ່ ງານວັນກົງວັນເກີດ ຫຼືໄປເລັກໆນ້ອຍໆ ກໍບໍ່ເກີນ 10 ໂມງດອກ. ເຮົາກໍເມືອແລ້ວ. ໄປຫຼິ້ນນີ້ຄືບໍ່ແມ່ນວ່າໄປແບບທຸກ ໄປແບບຮ້ານອາຫອກອາຫານນີ້ບໍ່ໄປ. ໂອ້ຍ ເຖົ້າປານນີ້ແລ້ວຈັກຊິໄປເພື່ອອີ່ຫຍັງ. ເອົາ ໄປກໍຕີຫົວຕິ. ໄປຊິຕີເນາະ. ໂອ້ ຢ່າເວົ້າໄດ໋. 41 ກໍຍັງຢູ່ໄດ້ເນາະ. ຈັກໜ່ອຍເຂົາເວົ້າວ່າ ໄປແນມເບິ່ງຜູ້ບ່າວເຂົາອະ ຕາຍແລ້ວ. ຢ່າ ພໍດີລະອາຍເຮົານະ. ອັນນີ້ຄືຍັງບໍ່ເຄີຍເຈີ ແຕ່ຄິດໄປກ່ອນແມ່ນບໍ່? ຄິດໄປກ່ອນ. ຫາກຊ່ວງກາງເວັນແບບນີ້ນີ້ແຊັດບໍ່ໄດ້ບໍ່? ແຊັດໄດ້ ຄະແນນເຮົາວ່າງນີ້ເຮົາກໍໂທກັບໄດ້. ໂອ້. ມີລູກຄ້າແລ້ວກໍເບິ່ງແລ້ວເນາະ. ແມ່ນ ກໍຄືທຳມະດາ ຄືມີລູກຄ້າແບບນີ້ ເຮົາກໍບໍ່ໄດ້ຈັບເລີຍເດ້ ຄືຊຸມເຈົ້າເຫັນນີ້ແຫຼະ. ເຮົາບໍ່ໄດ້ຈັບ ບໍ່ໄດ້ສົນ. ນອກຈາກວ່າງແລ້ວເຮົາກໍເບິ່ງວ່າ ຜູ້ໃດແຊັດມາ ເຮົາກໍໂທກັບໄດ້. ບາງເທື່ອລູກຄ້າກໍໝົດມື້ອີ່ຫຼີໄດ໋ ຍັງບໍ່ໄດ້ກິນເຂົ້າທ່ຽງ. ເຮົາກໍຈຳເປັນເນາະ ແຕ່ວ່າກໍບໍ່ຕ້ອງຕົກໃຈດອກ ເຮົາເປັນຄົນຢູ່ຮ້ານແລ້ວໄປເຮືອນ. ເລື່ອງໄປສ້າງສັນກັບໝູ່ກັບກອງ ເຮົາກໍຮັບໄດ້ຢູ່ ບໍ່ເຄີຍນັ້ນນີ້ ເຮົາຄົນສະບາຍ. ໂດຍ. ແຕ່ວ່າ ວ່າກິນເຫຼົ້າກິນ ເອົ້າ ເຮົາຢູ່ຊື່ໆ ໃຜຊິຢາກກິນ? ເວົ້າແມ່ນຊິຢາກກະດໍເນາະ ມັນກະໜຶ່ງມາໝູ່ສັງຄົມເນາະ ເວົ້າພື້ນວ່າ ມາແດ່ເຮີ້ຍ ເພາະວ່າກິນເຂົ້າ ເພາະບໍ່ໄດ້ກິນແຕ່ເຂົ້າຊະ. ໄດ້ເບຍສັກສອງແກ້ວເນາະ ຈັ່ງເມືອ ເພາະວ່າ ກະໄດ້ຈິບໄດ້ຫຍັງນຳໝູ່ ກ່ອນຈັ່ງມາເນາະ ກະສ້າງສັນເດ້. ໂດຍ. ພໍຫອມປາກຫອມ ໃຫ້ມັກກໍບໍ່ມີໃຜມັກດອກ ຄັນມັກໃຫ້ຢູ່ລ້າໆ ມັນກໍສັ່ງມາກິນ. ແມ່ນ. ອັນນີ້ເຂົາບໍ່ມີໝູ່ ເຂົາກໍບໍ່ກິນເດ້ຂ້ອຍ. ບັດທີນີ້ ບັດສ່ວນໂຕແລ້ວເອື້ອຍມັກຜູ້ຊາຍແບບເປັນແບບໃດ? ກິນເຫຼົ້າກິນເບຍກໍໄດ້ບໍ່? ໄດ້ຢູ່ ສັງຄົມເດ້ ເຮົາກໍຕ້ອງເຂົ້າໃຈ. ໂດຍ. ບໍ່ຕ້ອງເອົາເຖິງຫົວລ້ານນຳ ແຕ່ຄືເຮົາກໍກິນເປັນສັງຄົມເດ້ ໃຫ້ຮູ້ຕົວເອງໄດ້. ກິນແລ້ວກໍສາມາດຄວບຄຸມຕົວເອງ. ແມ່ນ ບໍ່ແມ່ນວ່າກິນປຸບປ່ຽນນິໄສປັບ ບໍ່ໄດ້. ຍອມທັງມ່ວນ ມັນຍາກໆໄດ໋ ປ່ຽນນິໄສໄປທາງມ່ວນ ໃຄແນ່ເນາະ ປ່ຽນມາແບບຮ້າຍໆນີ້ ໂອ້ຍ ເມົາແລ້ວເນາະ ມັນຢາກວ່າຫ້າມໂລດໄດ໋. ໂສ ສົມມຸດວ່າຄຸຍກັນໄປຄຸຍກັນມານີ້ ກໍກະວ່າຈະເບິ່ງກັນດົນບໍ່ ເບິ່ງໃຈກັນ? ກໍບໍ່ດົນດອກ ເຮົາຫາໃຫຍ່ແລ້ວ ເບິ່ງ 2-3 ເດືອນ ຫຼື 4-5-6 ເດືອນກໍເບິ່ງອອກດອກນະ. ແມ່ນຫັ້ນແຫຼະ. ຫາກຢູ່ທີ່ວ່າເຮົາຊິເວົ້າຫຼືບໍ່ເວົ້າ. ແຕ່ຄຸຍກັນປະມານ 2-3 ມື້ນີ້ກໍຍັງຢາກຮູ້ໄດ້ແຫຼະ. ຮູ້ໄດ໋ ນິໄສຂອງຄົນຮູ້ ເຂົາກໍຮູ້ເຮົາ ເຮົາກໍຮູ້ເຂົາອີກ. ແມ່ນ ຟັງນີ້ ແລະຜູ້ຊາຍທີ່ຮູ້ບໍ່ຄືເຮົາໄດ໋ ເຮົາຮູ້ນີ້ເຮົາຮູ້ເຈາະຈົງໂລດ ຜູ້ຊາຍນີ້ຮູ້ທາງອ້ອມແອ້ມ. ໄປຖາມແຕ່ຄົນອື່ນ ແຕ່ບໍ່ຖາມເຮົານີ້ນະ. ຖາມແດ່ນີ້ ຖາມດູ. ຖາມເຈົ້າຕົວໂລດເນາະ. ແມ່ນແລ້ວອະ. ບາງທີໄປຟັງຈາກຄົນອື່ນທີ່ເຂົາຊັງເຮົາເດ້. ແມ່ນ ເຮົາກໍບໍ່ວ່າເພິ່ນດອກເນາະ ກໍແລ້ວແຕ່ສຸດວິໄສ. ຄັນນິໄສຂອງຄຸນເປັນແນວນັ້ນ ກະຢູ່ໄປກໍເປັນແນວນັ້ນຄືເກົ່າ. ແມ່ນ ມັນເອົາໄປກໍຄືເກົ່າ. ແມ່ນ ຄືເກົ່າ. ສະຫຼຸບແລ້ວມັກນິໄສແບບໃດເຈົ້າ? ມັກນິໄສໃຈເຢັນ. ໃຈເຢັນ. ຕ້ອງມີເຫດຜົນ. ໂອ້. ຄືເຮົານີ້ເຮົາກໍຍັງມີເຫດຜົນ. ໂອ້ ມື້ນີ້ຂ້ອຍສັງສັນກັບໝູ່ເດີ ໂອເຄ ເຮົາກໍບໍ່ລົມບໍ່ລົບກວນອີກ. ເຮົາໃຫຍ່ແລ້ວເດ້ ແລ້ວໂທລະສັບນີ້ເຮົາກໍບໍ່ລວກລຳອີກ. ໂທລະສັບໂທມາເຮົາກໍຊິບອກໂລດວ່າໂທລະສັບໂທມາ ແຕ່ໃຫ້ເຮົາຮັບເຮົາ ບໍ່ລ່ວງເກີນ. ບໍ່ ຂອງໃຜຂອງມັນ ບໍ່ລ່ວງເກີນອີກ. ເຖິງບໍ່ລ່ວງເກີນເຮົາກໍຮູ້ ເຈົ້າມີສອງເຄື່ອງນີ້ຂ້ອຍກໍຮູ້ ເຈົ້າລົມງານແບບໃດ ເຈົ້າລົມຜູ້ສາວແບບໃດ ຮູ້ໝົດ. ໃຜໂທມາບໍ່ໃຫ້ເຮົາເວົ້າກໍໄດ້ ສ່ຳນີ້ແລ້ວ ຮູ້ໝົດ. ສະແດງວ່າຜູ້ທີ່ຊິເຂົ້າມານີ້ຕ້ອງຮັກດຽວໃຈດຽວແລ້ວຈັ່ງມາລົມກັນໄດ້. ຕ້ອງເຂົ້າໃຈ ແລ້ວກໍບາງທີບາງຄົນກໍຊິອາດຄົບເພື່ອເລືອກ ກໍແລ້ວແຕ່ເນາະ ກໍບໍ່ໄດ້ວ່າ. ແມ່ນໆ. ທຸກຄົນຄັນບໍ່ໄດ້ເອົາກັນແລ້ວມັນມີສິດເລືອກໝົດ ເຮົາບໍ່ຮ້າຍໃດ ໃຫ້ໂອກາດເຊິ່ງກັນແລະກັນ. ຄັນໄດ້ຂັ້ນວ່າໄດ້ເອົາແລ້ວມັນຍາກໆເນາະ ເພາະວ່າຄົນເຮົາ. ຢູ່ໃນເຮືອນເຈົ້ານີ້ເຮັດນາບໍ່? ບໍ່ໄດ້ເຮັດມາ 20 ກວ່າປີແລ້ວນະ. ມີແຕ່ເຂົາລ້ຽງງົວລ້ຽງຫຍັງໃສ່ ເຂົາກໍໃຫ້ປີລະ 10 ສອບ. ທີ່ຈິງນີ້ນາກໍມີເນາະ. ມີ ແຕ່ບໍ່ມີຜູ້ພາເຮັດ. ມີຜູ້ພາກໍຍັງບໍ່ຢາກເຮັດ ເພາະຂ້ອຍຢ້ານຂີ້ກະເດືອນ. 20 ກວ່າປີແລ້ວຂ້ອຍບໍ່ໄດ້ເຮັດ ແຕ່ກີ້ພໍ່ແມ່ຂ້ອຍເຮັດ ຂ້ອຍກໍຈ້າງເອົາໄດ໋ ຈ້າງເອົາ. ເອົາບັດກົບກິນບໍ່ກົບ? ບໍ່ເຄີຍ. ເອົ້າ. ແຕ່ເຮັດໃຫ້ໄດ້ ຊີມນ້ຳມັນກ່ອນ. ແຕ່ວ່າບໍ່ຂ້າ ບໍ່ຂ້າສັດ ບໍ່ຂ້າ. ເອົ້າ. ຢ້ານຂີ້ກະເດືອນ. ຄືພໍ່ຢາກກິນນີ້ ພໍ່ກິນບໍ່ກົບ ເຂົາຫາມາຂາຍນີ້ ລາວວ່າ ເອີ ກິນ ຂ້ອຍຢາກກິນຕົ້ມ ກິນນັ້ນກິນນີ້ ເຮົາກໍຖາມຄົນຂາຍວ່າ ຄົວໃຫ້ຂ້ອຍບໍ່? ສົມມຸດວ່າເຂົາຂາຍ 50 ເນາະ ເຮົາກໍຈ່າຍ 60 ຄ່າເຂົາຄົວໃຫ້. ເຮົາຈ່າຍເພີ່ມໄປແບບນັ້ນ ແລ້ວກໍເຮັດໃຫ້ເພິ່ນກິນ ແຕ່ວ່າ ປຸງນ້ຳມັນແຊບຮຽບຮ້ອຍ. ຊິອັນນົວແກ່ໜ້ອຍໜຶ່ງ ແລ້ວເຮົາກໍເອົາເນື້ອມັນລົງ ແລ້ວກໍໃຫ້ມັນສຸກ ແລ້ວກໍປົງໃຫ້ເພິ່ນ. ເຮັດໄດ້ ແຕ່ຂ້ອຍບໍ່ຂ້າບໍ່ຫຍັງ ຂ້ອຍຊິໃຫ້ຄົນຂາຍຫັ້ນຂ້າ. ໂອ້. ຄັນຄົວໃຫ້ຂ້ອຍແລ້ວ ໄດ້ຂາຍໃຫ້ຂ້ອຍ ແຕ່ຂ້ອຍກໍໃຫ້ເພີ່ມ. ເຮົາກໍບໍ່ເອົາປຽບຄົນດອກ. ເຮົາກໍບໍ່ໄດ້ກິນປຽບເພິ່ນເນາະ. ບໍ່ເອົາປຽບເພິ່ນໃດ ບາງເທື່ອເນາະ ເຂົາຢາກຂາຍແລ້ວກໍໄດ້ເພີ່ມນະ ເຂົາກໍເຮັດໃຫ້. ແມ່ນແຫຼະ. ເຂົາເຄີຍນະ ວ່າເພິ່ນວ່າເຂົາເຄີຍວ່າຊັ້ນຊະ ແລ້ວກໍກາຍເປັນວ່າເຮົາຫາບໍ່ຄ່ອຍຂ້າສັດ. ແບບເຮົາຄາລຳບໍ່ ຫຼືວ່າແບບໃດ? ບໍ່ໄດ້ຄາລຳ ແຕ່ຂ້ອຍບໍ່ເຄີຍຂ້າ ແບບຂ້ອຍໄປຕະຫຼາດແຫຼະ ປາຂ້ອຍຢາກເຮັດກ້ອຍ ຄົວແບບໃດ ແມ່ຄ້າເຂົາຊິຖາມ. ຄົວແບບກ້ອຍ ແບບປີ້ງ ແບບຕົ້ມ ເຂົາຊິຄົວໃຫ້ໝົດເດ້. ງ່າຍເນາະ. ອ້າວ ຄັນວ່າໝູກະ ເຈົ້າຊິໄປຕົ້ມເຂົ້າປຽກ ຫຼືຕົ້ມເຝີ ເຂົາກໍພັກໃຫ້ລຽບຮ້ອຍ. ແລ້ວເຮົາຊິຂ້າເຮັດຫຍັງແຫຼະ? ຄັນໄກ່ກໍເຈົ້າຢາກໄດ້ຕອນປີ້ງບໍ່ ຫຼືຕອນແບບໃດ ເຂົາກໍເຮັດໃຫ້ລຽບຮ້ອຍ. ເປັດກໍເຈົ້າຢາກເຮັດເລືອດແປງບໍ່ ເຂົາກໍມີເລືອດຂາຍ ແລ້ວກາຍເປັນເຮົາບໍ່ຕ້ອງຂ້າ. ແມ່ນແຫຼະ. ແນວຢູ່ແນວກິນນີ້ເຮັດເປັນເບິດ ແຕ່ວ່າຈະບໍ່ໄດ້ຂ້າ. ແຕ່ບໍ່ຂ້າ. ປາຄົງປາຄໍ່ນີ້ກະຂ້ອຍເຮັດເປັນ ຄືພໍ່ຂ້ອຍຢາກນີ້ ຄັນພໍ່ຂ້ອຍເອົາມາແຕ່ນາ ພໍ່ຂ້ອຍກໍຂ້າໃຫ້ກ່ອນ. ແລ້ວຂ້ອຍກໍຄົວໃຫ້. ໂດຍ. ເຮັດໃຫ້ ແຕ່ຂ້ອຍບໍ່ຂ້າ. ໂດຍ. ບໍ່ໄດ້ຄາລຳຫຼືວ່າຫຍັງ? ບໍ່ ບໍ່ໄດ້ຄາລຳ ແຕ່ເຮົາບໍ່ເຄີຍ. ໂດຍ. ບໍ່ເຄີຍ ເວົ້າຊັ້ນຊະ ແຕ່ຄັນເຂົາ ເປັດໄກ່ຄືກັນ ຄັນເຂົາຂ້າໃຫ້ແລ້ວ ເຮົາກໍຫຼົກໄດ້ ເຮັດໄດ້ ຄົວໄດ້. ໂດຍ. ແຕ່ຂ້ອຍບໍ່ຂ້າ. ໂດຍ ໂດຍ. ຫຼືວ່າຢ້ານມັນບໍ່ຕາຍບໍ ຫຼືວ່າຢ້ານຫັ້ນນະ ແບບກໍຢ້ານເນາະ. ມັນອັນນະ ຢູ່ແລ້ວເຮົາຢ້ານຫັ້ນນະ. ແລ້ວກໍກາຍເປັນບໍ່ເປັນຂ້າວ່າຊັ້ນຊະ. ບໍ່ເຄີຍເລີຍ. ບໍ່ເຄີຍ ແຕ່ຄົວເປັນ ຫຼົກຂົນເປັນໄດ້ ແຕ່ເຮົາບໍ່ຂ້າ. ຄືເຮົາເຮັດວຽກເຮັດງານແບບນີ້ທຸກມື້ນີ້ ບັດສົມມຸດວ່າເພິ່ນຢາກມາຫຼິ້ນມາຫຍັງນຳກໍໄດ້ຢູ່ບໍ່? FC ມາຫຍັງ FC. ມາແບບນັ້ນຫັ້ນ ເຮົາຕ້ອງລົມກັນກ່ອນ ແລະ ນັດກັນກ່ອນ ລະຫວ່າງ ຂ້ອຍກັບລາວນີ້ຕ້ອງນັດກັນກ່ອນ ແລ້ວຂ້ອຍຊິໄປຫາເຈົ້າ ຂ້ອຍຊິໄປຫຼິ້ນນຳເຈົ້າເດີ ແລ້ວມີຊ່ອງຫຍັງມາຖ່າຍ ຈັ່ງວ່າກັນ. ຢູ່ໆແລ້ວ ໂອ້ ທາງຊ່ອງພາຂ້ອຍມານີ້ ຂ້ອຍບໍ່ຮັບໃດ ເພາະວ່າເຮົາຄົນບໍ່ມີເວລາ ຄືສູ່ເຈົ້າເຫັນແຫຼະ ມາເພື່ອຊິໄດ້ຖ່າຍກະ ແມ່ນລະຫວາ? ແມ່ນ. ເຮົາກັບລູກຄ້າ ບາງເທື່ອເຮົາກໍບໍ່ຮູ້ວ່າລູກຄ້າຊິມາຍາມໃດ. ຄືເອື້ອຍຕອບນ້ອງໄປແລ້ວ ນ້ອງແຊັດຫາ ກໍບໍ່ຮູ້ວ່າເອື້ອຍຊິວ່າງຫຼືບໍ່. ໂດຍ. ແຕ່ກໍມາເບິ່ງຫັ້ນແຫຼະ. ໂດຍ. ເອົາ ບໍ່ໄດ້ຂັດດອກ. ວ່າ ຄວາມໝາຍນີ້ຕ້ອງໃຫ້ແບບຮູ້ຈັກກັນກ່ອນເນາະ. ແມ່ນ ໃຫ້ຮູ້ຈັກກັນກ່ອນ. ຢູ່ໆ ໂອ້ ຂ້ອຍເຫັນນຳທາງໂທລະສັບ ໃຫ້ອັນທາງຊ່ອງພາໄປແດ່ ຢ່າພາມາໄດ໋. ຢ່າພາມາ. ຢ່າພາມາ ຊີ້ນບໍ່ໄດ້ຫຍ້ຳ ຂ້ອຍບໍ່ຢາກເອົາດູກແຂນຄໍໄດ໋. ແບບວ່າຕົງໆໄປເລີຍ ຢ່າພາມາ. ໂອ້ຍ ຕົງໂລດໄດ໋ຂ້ອຍ. ແລ້ວກໍເພິ່ນອາບນ້ຳຮ້ອນມາກ່ອນ ແລ້ວເພິ່ນຮູ້ໝົດແລ້ວ. ບໍ່ ເຮົາຮູ້ແລ້ວ ສ່ຳນີ້ແລ້ວ ເຄິ່ງຄົນແລ້ວ ເຮົາຮູ້ໝົດ ລູກເຮົາກໍໃຫຍ່ແລ້ວ. ເລື່ອງລົມກໍບໍ່ຕ້ອງລົມຫຼາຍນະ ເພິ່ນລົມຈັກເລັກຈັກນ້ອຍເພິ່ນຮູ້ໂລດ. ໂອ້ ເຮົາບໍ່ໄດ້ນັ້ນນີ້ ຄົນສຳຄັນແນວໃດກໍສຳຄັນຢູ່ຫັ້ນແຫຼະ ເຊົ້າແລງໂທກິນເຂົ້າກໍດີໃຈແລ້ວ ບໍ່ໄດ້ຈຳເປັນວ່າຕ້ອງເວົ້າຍາວ. ມັນບໍ່ແມ່ນເດັກນ້ອຍຫັ້ນນະ. ໂດຍ. ວຽກກໍຄືວຽກ ຄືໝູ່ຄືກັນແຫຼະ ວຽກກໍຄືວຽກ. ມື້ນີ້ສັງສັນກັບເພື່ອນກໍຄືກັບເພື່ອນ ເຮົາກໍບໍ່ໄດ້ວ່າຫຍັງ. ຕັ້ງແຕ່ເປີດໃຈມານີ້ ຕັ້ງແຕ່ເປີດໃຈມານີ້ກໍແບບເຄີຍເຫັນຕົວຈິງກັນບໍ່ ກັບ FC ແບບທີ່ວ່າເຮົາຄຸຍຜ່ານມາ? ຜ່ານມາບໍ່? ແມ່ນ ເຄີຍບໍ່ ແບບວ່ານັດ ຕ້ອງລົມກ່ອນ. ເຄີຍເຫັນຢູ່ຜູ້ໜຶ່ງ. ໂອ້ ເຂົາມາຫາຢູ່ຜູ້ໜຶ່ງ ກໍບໍ່ໄດ້ວ່າແນວໃດດອກ ກໍຄືສູ່ຄົນສູ່ໃຫ້ກຽດກັນ ເພື່ອວ່າໃຫຍ່ແລ້ວ ເພິ່ນກໍເປັນຜູ້ໃຫຍ່ແລ້ວ ເຮົາກໍຜູ້ໃຫຍ່ແລ້ວ. ເຄີຍເຫັນ ເພິ່ນເຄີຍມາ ຄືແບບ ແຕ່ວ່າບໍ່ໄດ້ຖ່າຍເດ້ ແບບມາ ເຂົາກໍຜູ້ໃຫຍ່ ເຮົາກໍຜູ້ໃຫຍ່ແລ້ວນະ. ໂດຍ. ມາຫຼິ້ນມາເບິ່ງເຫັນໜ້າຊື່ໆ ຊິເປັນ ໂດຍ ແບບວ່າເພິ່ນມາຫາເອງເລີຍ. ແມ່ນ. ສົມມຸດວ່າໃຫ້ເຮົາໄປຫາກໍໄປໄດ້ບໍ່? ໄດ້ຢູ່ ແຕ່ວ່າມັນສູ່ຄົນສູ່ບໍ່ວ່າງ ເຮົາກະບາງເທື່ອບາງຊ່ວງເຮົາພັດບໍ່ສະບາຍແດ່ ກໍບໍ່ຢາກໄປໃສ. ວັນນີ້ລູກເຕົ້າແດ່ ພໍ່ແດ່ເດ້ ຊ່ວງ ໂດຍ ກໍຍາກໃດ ພາລະຫຼາຍເນາະ. ແມ່ນໆ ວັນໜຶ່ງມາວ່າມີຄວາມສະດວກບໍ່ ຖ້າວ່າເງິນເຮົາພໍພຽງ ມັນກໍສະດວກໝົດ. ບາງເທື່ອເຮົາພັດມີພາລະເນາະ ຄັນເຮົາບໍ່ຫາ ພັດບໍ່ໄດ້ໃຊ້ບໍ່ໄດ້ຈ່າຍ. ໂດຍ. ພາລະເຮົາຫຼາຍ ກໍຕ້ອງເຂົ້າໃຈຫັ້ນນະ. ບາງເທື່ອບາງຊ່ວງ ຄືຊ່ວງນີ້ ກ່ອນປີໃໝ່ ວຽກເຮົາຫຼາຍ ວຽກຫຼາຍແບບໃດ ຄົນມາເຮັດສີເຮັດເຄມີຫຼາຍເດ້. ເຮົາກໍຕ້ອງໄດ້ເງິນຊ່ວງນັ້ນ ເຮົາກໍໄປໃສບໍ່ໄດ້ ເຮົາກໍຕ້ອງລີບຂົ້ວໄວ້. ແນວມັນ ຄືຊ່ວງນີ້ວ່າງໆ ກໍບໍ່ເປັນຫຍັງ. ເຂົາຢຸດ ແຕ່ວ່າເຮົາບໍ່ໄດ້ຢຸດນະເນາະ ຊ່ວງເທດສະການ. ແມ່ນໆ. ໂອ້ ກໍວ່າບໍ່ຢຸດກໍຢຸດຢູ່ ນ້ອງສາວນ້ອງເຂີຍມາກໍຕັ້ງແຕ່ວັນທີ 13 ຈົນຮອດ 16. ສາມມື້. 16 17 ອີກທີ່ໄປຜູກຄໍຕໍ່ແຂນເຂົາ 18 ຈັ່ງໄດ້ເປີດ. 18 ກໍເປີດເຄິ່ງມື້. 19 20 ນີ້ກໍເປີດເທື່ອລະໜ້ອຍ ມີມື້ນີ້ແຫຼະເຕັມທີ່ແຫຼະ ເທື່ອລະໜ້ອຍ ເທື່ອລະໜ້ອຍ. ມື້ວານກໍໄປເຮືອນດີກະໄດ້ບໍ່ເງິນ ເປີດໄດ້ເງິນ 70 ພັນ ກໍໄປກິນທານ 50 ນະ. ໂດຍ. ຍັງ 20 ພັນ. ຍັງ 20. ປັດຈຸບັນນີ້ແບບຫຼິ້ນເຟສຫຼິ້ນລາຍເປັນແລ້ວບໍ່? ລາຍຫາ ເປັນແລ້ວ ໄດ້ຢູ່. ສົມມຸດວ່າເພິ່ນຢາກທັກມາຫຼິ້ນນຳແບບແຈກ QR ຄົງ QR ໂຄດກໍໄດ້ແລ້ວເນາະ. ໄດ້. ໂດຍ ຮັບເພື່ອນ ເພີ່ມເພື່ອນອີ່ຫຍັງເປັນຮຽບຮ້ອຍ. ບໍ່ຈັກ ມີແຕ່ທາງຊ່ອງ ສ່ວນຫຼາຍແຕ່ທາງຊ່ອງໃດຮັບ. ໂອ້ ຮັບແດ່ເດີ ເອົາມາຈາກຂ້ອຍແນວນັ້ນແນວນີ້. ເຮົາບໍ່ຄ່ອຍຮັບມົ້ວ ຍ້ອນຫຍັງ? ພວກໂລກຈິດມັນຫຼາຍເນາະ. ແມ່ນ. ໄດ້ໜຶ່ງມາສອງມາ ເຮົາບໍ່ມີເວລາທີ່ເຮົາຕ້ອງມາຄັດເບິ່ງຄົນຫັ້ນນະ. ມີແຕ່ເອື້ອຍຜູ້ນີ້ເດີ ເຮົາຕິດຕໍ່ໃຫ້ເດີ. ໂອເຄ ມັນຊິເປັນຫຍັງ? ເຮົາກໍຮູ້ສຶກວ່າຜ່ານການກັ່ນຕອງຮຽບຮ້ອຍ. ໂອ້ ແນວມັນ ດີແລ້ວຈັ່ງຕິດຕໍ່ໃຫ້ເນາະ. ແມ່ນ. ເຖິງບໍ່ຫຼາຍກໍຢ່າມັນເນາະ. ແມ່ນ. ເອົາແຕ່ຄົນສຳຄັນ ຈຳເປັນລະພໍ. ເອົາແຕ່ແກ່ນໆ. ແມ່ນ ເຮົາມັນຄົນບໍ່ວ່າງ. ກໍມີຫຍັງຢາກຝາກເຖິງ FC ຢູ່ບໍ່ ສາວອາເພິ່ນນັ່ງເບິ່ງຢູ່? ເອົາແຕ່ຄົນຈິງໃຈເດີ. ນີ້ກໍມີຄວາມຮັກໃຫ້ພ້ອມ. ໂອ້ ໂດຍ ເອົາທີ່ຄົນພ້ອມ. ໂດຍ ກໍສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ແລ້ວບາດເນາະ. ຖ້າວ່າ FC ທ່ານໃດສົນໃຈຢາກຕິດຕໍ່ເພິ່ນກໍທັກມາເອົາລາຍເອົາ ເອົາລາຍເອົາ ເອົາລາຍເນາະ. ທາງລາຍມັນຊິເປັນສ່ວນໂຕກວ່າເດ້. ແບບໃດ? ລາຍແຫຼະທາງຫຼັງໄມເອົາ. ໃຫ້ສູ່ເຈົ້າແລະກັ່ນກອງ. ຜ່ານສູ່ເຈົ້າກ່ອນ. ໂດຍ ໂດຍ ຍິນດີເນາະ. ໂອເຄຊະເນາະທຸກຄົນ ລົບກວນເວລາເພິ່ນນີ້ກໍມາດົນເຕີບ ລູກຄ້າ ແມ່ນ ລູກຄ້າກໍນອນຖ້າແຫຼະ ຈັກວ່າຫຼັບແຫຼະ. ເອົາໄວ້ພົບກັນໃໝ່ອີກໃນເທື່ອໜ້າເນາະ. ເຈົ້າ ເຈົ້າ. ໂດຍ ສະບາຍດີ. ເຈົ້າ ສະບາຍດີ.